ຈັ່ງໃດທຸກຄົນ ມື້ນີ້ກໍວັນອາທິດເນາະ ຈອຍກໍອອກມາຍ່າງຫຼິ້ນຢູ່ແຖວໂຮງຮຽນ ເພາະວ່າບໍ່ມີຫຍັງຊິເຮັດ ຢູ່ກໍຢູ່ຄົນດຽວແຫຼະ ໝູ່ກໍຍັງບໍ່ມີເທື່ອ ຂະໜາດມາຢູ່ນີ້ໄດ້ 2-3 ເດືອນ ຮຽນຢູ່ກໍຍັງ ສ່ວນຫຼາຍກໍຄົນມີລູກມີເມຍ ໄດ້ລູກໄດ້ຜົວອີ່ຫຍັງກັນໝົດລະ ແຕ່ກໍເນາະ ຍັງອີກຍາວໄກ ດຽວກໍຫາກຊິຫາໄດ້ເອງ. ມື້ນີ້ອາກາດກໍບໍ່ຄ່ອຍໜາວປານໃດ ອົງສາກໍໜ້າຈະປະມານລົບ 15 16 ນັ້ນແຫຼະ ກໍເລີຍວ່າອອກມາຮັບເອົາແສງແດດໜ້ອຍໜຶ່ງ. ດຽວຖອດແວ່ນກ່ອນ ຄືອີ່ຫຍັງ ໂອເຄ ເຫັນໜ້າເຫັນຕາກັນແລ້ວເນາະ ໜ້າເຫຼື້ອມໜ້ອຍໜຶ່ງ ໜ້າຜາກເຫຼື້ອມໜ້ອຍໜຶ່ງ ຂະໜາດໂປະແປ້ງມາເລີຍ. ໂອເຄ ດຽວຊິເອົາໃຫ້ເບິ່ງເນາະ ໂຮງຮຽນຂອງຈອຍວ່າເປັນຈັ່ງໃດ. ໂອເຄເນາະ ແລ້ວກະໄດ້ເຫັນພາບຂອງໂຮງຮຽນຈອຍໄປແລ້ວ. ບັດນີ້ເນາະ ຈອຍຊິມາປະກາດວ່າໂຕຄລິບວິດີໂອໂຕນີ້ ທີ່ວ່າອາດຈະອອກມາດຸ ເອົາດຸແດ່ໜ້ອຍໜຶ່ງ ເພາະວ່າຈອຍຈະເອີ້ນວ່າເປັນປະມານວ່າແບບເປັນ coffee time ຫຼືວ່າເປັນເວລານາທີຂອງການດື່ມກາເຟກັບສວຍ. ດຽວຊິເອົາກາເຟອາເມເນຍໃຫ້ເບິ່ງ. ນີ້ ມັນກໍຈະມາໃນແບບຊອງຂ້ອນຂ້າງແປກໜ້ອຍໜຶ່ງ ຂວດຂ້ອນຂ້າງແປກ ກໍເລີຍວ່າລອງຊື້ມາຊິມເບິ່ງ ເພາະວ່າຈອຍເອງກໍເປັນຄົນທີ່ວ່າຕິດກາເຟ. ຄັນວ່າບໍ່ໄດ້ກິນນັ້ນ ມື້ໜຶ່ງນີ້ແມ່ນບໍ່ແນ່ໃຈຄືກັນ ຕາຍ ບໍ່ຢອກເນາະ ແຕ່ວ່າຈິບໜ້ອຍໜຶ່ງ ແຊບ. ໂອເຄ ມື້ນີ້ເນາະ ຈອຍກໍຈະມາເວົ້າເລື່ອງຕົວ ຄ ໃຫ້ເດົາເບິ່ງວ່າແມ່ນຫຍັງ ຄໍຄວາຍ ແຕ່ໃບ້ໃຫ້ເລີຍວ່າບໍ່ແມ່ນກ່ຽວກັບຄວາຍແນ່ນອນ. ແຕ່ວ່າຕອນນີ້ເນາະ ຮູ້ສຶກວ່າຜູ້ໃດກໍພາກັນອາດຈະຄິດເລິກໄປແລ້ວໜ້ອຍໜຶ່ງເນາະ ວ່າຕົວ ຄ ອີ່ຫຍັງປະມານນີ້ ມັນແມ່ນ ຄ ອີ່ຫຍັງ. ບອກໄດ້ເລີຍວ່າ ຄ ໂຕນີ້ແມ່ນ ຄ ຄິ້ວ. ຫຼາຍໆຄົນເນາະ ສ່ວນຫຼາຍຈະແມ່ນຜູ້ຍິງເລີຍ ອັນດັບໜຶ່ງກໍຄືທີ່ວ່າຫ່ວງເລື່ອງຄິ້ວ ຫຼືວ່າບາງຄົນໃຊ້ຄຳວ່າບໍ່ໄດ້ແຕ້ມຄິ້ວກໍບໍ່ກ້າອອກບ້ານ. ອັນນີ້ຈອຍບໍ່ໄດ້ຍ້ອງຕົວເອງເນາະ ແຕ່ວ່າໂຊກດີສຸດໆທີ່ວ່າເກີດອອກມາແລ້ວມີຄິ້ວຕິດມາພ້ອມເລີຍເນຍ. ແລ້ວກໍຕອນຍັງນ້ອຍແມ່ຈອຍເຄີຍບອກວ່າ ຕອນທີ່ວ່າຈອຍອອກມາ ແລ້ວປ້າຈອຍຈະເປັນຄົນເອົາກ້ານ ອີ່ຫຍັງ ກ້ານຄູນ ວ່າກ້ານຄູນອີ່ຫຍັງສັກຢ່າງນັ້ນແຫຼະ ເອົາມາແຕ້ມຢູ່ບ່ອນຄິ້ວຕົວນີ້ໃຫ້ ເພາະວ່າລາວວ່າເວລາໃຫຍ່ຂຶ້ນມາແລ້ວຄິ້ວຈະໄດ້ດົກ. ອັນນີ້ຕະກີ້ຄິ້ວໜາກວ່ານີ້ ແຕ່ວ່າມາຫຼັງໆມາແລ້ວກະເລີ່ມໃຫຍ່ມາເຫັນຄິ້ວຄົນອື່ນງາມກວ່າ ກໍຢາກລອງແບບແຕ່ງ ລອງໄປເອົາແບບແຕກຕ່າງ ໃຫ້ມັນປະມານວ່າໃຫ້ມັນ ອີ່ຫຍັງ ເຂົາເຈົ້າເອີ້ນວ່າຈັ່ງໃດ ໃຫ້ມັນນ້ອຍລົງ ອີ່ຫຍັງປະມານນີ້. ຕະກີ້ຫັ້ນແມ່ນຈະມີປະມານມີຄິ້ວເກືອບມາຕໍ່ກັນ ເບິ່ງແລ້ວກໍບໍ່ເປັນຕາງາມປານໃດ. ຄືບາງຄົນເນາະ ຄິ້ວບາງຄົນຫັ້ນງາມ ງາມອີ່ຫຼີ ງາມແບບທຳມະຊາດ ແຕ່ບາງຄົນກໍພັດບໍ່ມີຄິ້ວເລີຍ ກໍເລີຍວ່າແຕ້ມຄິ້ວ. ມີພີ່ນ້ອງຈອຍຄົນໜຶ່ງເນາະ ມີເຫັນວິດີໂອນີ້ແລ້ວຢ່າຮ້າຍເຂົາເດີ ອັນນ່າ ລາວມີຄິ້ວແຕ່ປະມານສ່ຳນີ້ ລາວຈະແຖອອກເບິດເລີຍ ແລ້ວລາວຈະມີຄິ້ວແຕ່ປະມານສ່ຳນີ້ເຫຼືອຢູ່ເນຍ ບ່ອນແຕ່ບ່ອນນີ້ແຫຼະ ແລ້ວບັດນັ້ນມາທີ່ເຫຼືອມາ ລາວກໍມີແຕ່ເອົາສໍແຕ້ມຄິ້ວມາແຕ້ມອອກ. ເອີຍ ເບິ່ງຢ່າງໜຶ່ງງາມເດ້ ອີ່ຫຼີ ເພາະວ່າເຮົາສາມາດກຳກັບໄດ້ວ່າມັນຊິໄປທາງໃດ ໃຫ້ມັນກົງບໍ່ ຫຼືວ່າມັນອີ່ຫຍັງຈັ່ງໃດຊີ້ນະ. ແຕ່ວ່າຢ່າງໜຶ່ງເລີຍກໍຄື ຄິ້ວ ບໍ່ວ່າເຮົາຊິແປງສ່ຳໃດກໍຢ່າ ບໍ່ວ່າຊິລົກສີອີ່ຫຍັງສ່ຳໃດກໍຢ່າ ມັນຈະບໍ່ອອກມາເປັນຄືຝາແຝດ ມັນຈະອອກມາເປັນແຕ່ແບບປະມານວ່າເອື້ອຍນ້ອງກັນຊື່ໆເນາະ. ເພາະວ່າຈະວ່າຈັ່ງໃດ ແບບແປງໜ້ອຍໜຶ່ງ ແປງ ສົມມຸດວ່າແປງຫາງຂ້າງນີ້ ຄືສວຍຊິເອົາ ຈະມັກຄິ້ວຂ້າງນີ້ສຸດໆ ເພາະວ່າມັນ ໜຶ່ງມາມັນອອກມາແລ້ວຫາງມັນຈະຍາວອອກມາຈັ່ງຊີ້. ແຕ່ວ່າອີກຂ້າງໜຶ່ງ ໂຕນີ້ນີ້ແມ່ນເປັນການຜິດພາດທີ່ສຸດທີ່ວ່າສວຍໄດ້ໄປລອງໄປຮຽນຄອສແຕ່ງໜ້າມາເທື່ອໜຶ່ງເນາະ ແຕ່ໂດນລະ ແຕ່ຕອນເຄີຍຂາຍອັນເຄື່ອງສຳອາງພຸ້ນແຫຼະ. ເຂົາເຈົ້າເກຍຄິ້ວໃຫ້ ເກຍຄິ້ວ ຂຽນຄິ້ວ ເກຍຄິ້ວ ເອີ້ນວ່າຈັ່ງໃດ ຕັດຄິ້ວວ່າຊັ້ນຊະ ຫຼືວ່າແຖຄິ້ວໃຫ້ອີ່ຫຍັງປະມານນີ້ເນາະ ເຂົາເຈົ້າຈະແປງໃຫ້ສວຍ. ແລ້ວບັດນີ້ຟາກນີ້ພັດເສືອກລາວມາຕັດຫາງຄິ້ວອອກບ່ອນເນີ້ຍ ໂຕນີ້ເນາະ ຄັນວ່າເບິ່ງດີໆ ໂຕນີ້ມັນຫາງມັນຈະອອກມາຮອດແຕ່ສ່ຳນີ້ ເຊິ່ງໂຕນີ້ນີ້ມັນຈະຍາວອອກມາເລີຍ ບໍ່ຖ້າໄດ້ແຕ້ມ ບໍ່ຖ້າໄດ້ອີ່ຫຍັງ ມັນກະອອກມາສ່ຳນີ້. ແຕ່ວ່າຂ້າງນີ້ມັນຈະມາຢຸດຢູ່ແຕ່ບ່ອນນີ້ ລະໂຕນີ້ ສວຍກໍເລີຍວ່າຕ້ອງໄດ້ເອົາສໍແຕ້ມຄິ້ວມາແຕ້ມຫາງມັນຍາວອອກມາໂຕນີ້ໜ້ອຍໜຶ່ງ. ແຕ່ກະຫັ້ນແຫຼະເນາະ ແຕ່ວ່າກະບໍ່ຢາກໃຫ້ ຄືໄດ້ຍິນຫຼາຍໆຄົນ ບາງເທື່ອກະແບບຄົນອ້ອມຂ້າງກະເວົ້າວ່າ ເວີຍ ແບບສາວນັ້ນແຕ້ມຄິ້ວໜາໂພດບໍ ຫຼືວ່າສາວນີ້ຄິ້ວບາງໂພດບໍ ຫຼືວ່າອີ່ຫຍັງຈັ່ງໃດຊີ້. ຄົນເຮົາແຕ່ລະຄົນຄິ້ວບໍ່ຄືກັນ ສະໄຕກໍບໍ່ຄືກັນ. ແລ້ວບັດນີ້ເຮົາກໍເລີຍວ່າບໍ່ສາມາດທີ່ຈະໄປເວົ້າໃຫ້ຄົນອື່ນໄດ້ ຫຼືວ່າໄປຫົວຜົມກໍໄດ້ເນາະ ຫຼືວ່າໄປຫົວຄິ້ວຂອງເຂົາຊີ້ຫັ້ນນະ ວ່າແບບ ບາງເທື່ອ ບາງຄົນຊີ້ກະ ທີ່ວ່າເວົ້າໃຫ້ຄົນອື່ນຫັ້ນ ຕົວເອງພັດສັກຄິ້ວຊ້ຳແໝ. ໄປສັກຄິ້ວມາ ກໍຄືດຽວນີ້ນ້ອງກໍເຫັນຢູ່ ສັກຄິ້ວສາມມິຕິ ສີ່ມິຕິ ຫ້າມິຕິ ຫ້າມິຕິ ບໍ່ຮູ້ວ່າຈັກສັກຈັ່ງໃດ ຂ້ອຍກໍບໍ່ເຄີຍເຫັນຈັກເທື່ອ ແຕ່ວ່າແມ່ຂ້ອຍເອງກໍເປັນຄົນສັກຄິ້ວ ແຕ່ວ່າ ເພາະວ່າລາວກໍອາຍຸຄ່ອນຂ້າງແກ່ແລ້ວ ລາວກໍປະມານອາຍຸ ຮູ້ສຶກວ່າ 50 51 ນີ້ແຫຼະ ແຕ່ຫຼາຍຄົນທ້ວງວ່າລາວບໍ່ຄື 50 ຫຼື 51 ແລະ ເວລາທີ່ວ່າຂ້ອຍໄປຕະຫຼາດນຳລາວນີ້ແມ່ນເຂົາເຈົ້າຈະທ້ວງວ່າ ເຮີ້ຍ ນ້ອງສາວເຈົ້າວ່າຫັ້ນ ທ້ວງແມ່ ທ້ວງແມ່ຂ້ອຍເດ້ ວ່າຂ້ອຍຫັ້ນເປັນນ້ອງສາວລາວ ແລ້ວຂ້ອຍຄິດຢູ່ໃນໃຈວ່າ ເຮີ້ຍ ດຽວ ໂອເຄ ຂ້ອຍຍອມຮັບວ່າຂ້ອຍໜ້າເຖົ້າໄວກ່ອນອາຍຸ ແຕ່ໜຶ່ງມາກໍຄື ໂອເຄ ຂ້ອຍເປັນຄົນມັກກິນກາເຟ ກິນກາເຟຫຼາຍອີ່ຫຼີ ສອງມາກໍຄືເລີ່ມເຮັດວຽກມາຕັ້ງແຕ່ນ້ອຍ ຄັນຊິວ່າກໍເລີ່ມເຮັດວຽກຫ້ອງການມາຕັ້ງແຕ່ຕອນອາຍຸ 12 13 ປີ ເພາະວ່າພໍ່ຕົວເອງກໍເປັນຄົນທີ່ແບບມີບໍລິສັດເປັນຂອງຕົວເອງເນາະ ລາວກໍເລີຍວ່າຢາກໃຫ້ແບບ ນັ້ນແຫຼະ ຮຽນຮູ້ດ້ວຍຕົວເອງ ລອງເຮັດວຽກຕັ້ງແຕ່ນ້ອຍ ໃຫຍ່ຂຶ້ນມາຈະໄດ້ແບບບໍ່ຕ້ອງມາຍາກເນາະ ກໍປະມານນີ້ ແລ້ວກໍຢາກເວົ້າມື້ນີ້ເລື່ອງຄິ້ວກໍຈົບກັນໄປແລ້ວ ແລ້ວກໍມື້ນີ້ກໍວັນອາທິດ ທີ່ຈິງເວລານີ້ຈະຕ້ອງໄປນັ່ງເຮັດວຽກບ້ານ ເພາະວ່າບໍ່ເຄີຍຮູ້ ແຕ່ກີ້ຫັ້ນຄິດແຕ່ວ່າ ໂອເຄ ໄປມະຫາໄລ ເຂົ້າໂຮງຮຽນແຕ່ທິດລະສອງມື້ສາມມື້ ໜ້າຈະບໍ່ຍາກ ບໍ່ຄືເຮົາຮຽນມັດທະຍົມ ຫຼືວ່າອີ່ຫຍັງ ແຕ່ວ່າບັດມາເຈີຕົວຈິງແລ້ວ ໂອເຄ ພໍຊິຮູ້ແລ້ວວ່າເຫດຜົນທີ່ວ່າເຂົາເຈົ້າໃຫ້ຮຽນແຕ່ສອງມື້ສາມມື້ຕໍ່ອາທິດນີ້ແມ່ນຍ້ອນຫຍັງ. ເວລາທີ່ເຫຼືອຂອງມື້ທີ່ວ່າເຈົ້າບໍ່ໄດ້ໄປຮຽນຫັ້ນນະ ແມ່ນເຈົ້າຕ້ອງຂຽນບົດລາຍງານ ຫຼືວ່າວຽກບ້ານນີ້ແມ່ນຈະໃຫ້ແບບລົ້ນຫົວເລີຍ. ກໍເລີຍວ່າ ຕົວເອງກໍພະຍາຍາມແບບເປັນຄົນມັກຢາກລອງເຮັດສິ່ງໃໝ່ໆ ກໍຄືອັບໂຫຼດວິດີໂອລົງຢູທູບບໍ ຫຼືວ່າອີ່ຫຍັງປະມານນີ້ ຢາກລອງເບິ່ງ ເພາະວ່າກໍເຫັນຫຼາຍໆຄົນເຮັດແລ້ວເບິ່ງກໍມ່ວນ ແບບກໍຫັ້ນແຫຼະ ມັນກໍເປັນຕາມ່ວນຫັ້ນນະ ແລ້ວກໍເລີຍວ່າຊິລອງ ພະຍາຍາມອັບຫຼາຍໆ ກ່ຽວກັບເລື່ອງ ດຽວຊິຫາສາລະດີໆມາລົມ. ເລື່ອງຄິ້ວສຳລັບຜູ້ຍິງເປັນເລື່ອງໃຫຍ່ ແຕ່ກໍເລີຍວ່າຄິດວ່າ ໂອເຄ ເອົາລອງເອົາມາເວົ້າກັນເບິ່ງ. ແຕ່ວ່າຫັ້ນແຫຼະ ຄັນສົມມຸດວ່າເຫັນຄົນອື່ນມີຄິ້ວໃຫຍ່ສ່ຳໂຕປິງ ຄືໂຕປິງຈັບຢູ່ໜ້າຜາກກະນະ ກໍບໍ່ຕ້ອງໄປເວົ້າຫຍັງໃຫ້ເຂົາຊະ ເຂົາມັກແບບນັ້ນກະຢ່າເຂົາ ກໍປ່ອຍເຂົາເປັນໄປ. ແລ້ວກະມີເທື່ອໜຶ່ງ ສຸດທ້າຍ ມີເທື່ອໜຶ່ງ ສວຍລອງເອົານິ້ວຕົວເອງມາບັງຄິ້ວ ແລ້ວລອງເບິ່ງ ສະແດງວ່າລອງເບິ່ງວ່າຕົວເອງ ຄັນສົມມຸດວ່າຕົວເອງບໍ່ມີຄິ້ວແລ້ວຊິເປັນຈັ່ງໃດ. ແນະນຳລອງໃຫ້ເອົາໄປເຮັດເບິ່ງເດີ ແລ້ວເປັນຈັ່ງໃດລະລອງມາຄອມເມັນຢູ່ທາງລຸ່ມໃຫ້ສວຍແດ່. ແລ້ວຄັນວ່າມັກວິດີໂອໂຕນີ້ຈັ່ງໃດກໍກົດໄລກົດແຊໃຫ້ແດ່ເດີ ຫຼືວ່າກົດຊັບສະໄຄຣບ໌ໃຫ້ແດ່ກໍໄດ້ ແລ້ວກໍກົດໂຕມັນເປັນອັນນັ້ນກະລິ່ງຢູ່ທາງຂ້າງຂອງໂຕຊັບສະໄຄຣບ໌ຫັ້ນ ເວລາທີ່ວ່າສວຍອັບໂຫຼດຮູບແຕ່ລະເທື່ອ ຫຼືວ່າອັບໂຫຼດວິດີໂອອີ່ຫຍັງແຕ່ລະເທື່ອຊີ້ ມັນກໍຈະເຕືອນຢູ່ບ່ອນນັ້ນເນາະ. ໂອເຄ ສຳລັບມື້ນີ້ສວຍກໍຂໍໄປກ່ອນ.